ະບາຍດີທ່ານຜູ້ຊົມທີ່ເຄົາລົບ, ຂໍຕ້ອນຮັບທ່ານເຂົ້າສູ່ການລາຍງານຂ່າວພະຍາກອນອາກາດ ທີ່ຫ້ອງຂ່າວກົມອຸຕຸນິຍົມ ແລະ ອຸທົກກະສາດ. ເຮົາມາຕິດຕາມສະພາບອາກາດຂອງມື້ນີ້. ແຈ້ງເຕືອນໄພພາຍຸໝູນເຂດຮ້ອນບົວລອຍ ສະບັບທີ 2. ພາຍຸໝູນເຂດຮ້ອນບົວລອຍ ຫົວທີ 20 ປະຈຳປີ 2025 ກຳລັງເຄື່ອນທີ່ອອກຈາກທາງພາກກາງຂອງປະເທດຟີລິບປິນ ແລະ ຈະເຄື່ອນທີ່ຂ້າມທະເລຈີນໃຕ້ ໃນວັນທີ 26 ຫາ 27 ກັນຍາ 2025 ແລະ ມີທ່າອ່ຽງເພີ່ມກຳລັງແຮງຂຶ້ນ ກາຍເປັນພາຍຸໄຕ້ຝຸ່ນ ຈະເຄື່ອນທີ່ຜ່ານເກາະໄຫໜານ ໃນວັນທີ 28 ກັນຍາ. ຈາກນັ້ນຕອນເຊົ້າຂອງວັນທີ 29 ຈະເຄື່ອນທີ່ເຂົ້າຝັ່ງຂອງ ສສ ຫວຽດນາມ ແລະ ອ່ອນກຳລັງລົງຕາມລຳດັບ ກາຍເປັນຫຍ່ອມຄວາມກົດດັນອາກາດຕ່ຳທີ່ມີກຳລັງແຮງ ພັດປົກຄຸມພາກເໜືອ ແລະ ພາກກາງຂອງປະເທດລາວ. ພ້ອມດຽວກັນ, ລົມມໍລະສຸມຕາເວັນຕົກສຽງໃຕ້ທີ່ມີກຳລັງແຮງ ພັດປົກຄຸມຢູ່ທຸກພາກຂອງປະເທດລາວ, ຈະເຮັດໃຫ້ມີຝົນຕົກຟ້າຮ້ອງຟ້າເຫຼື້ອມ ໃນລະດັບຄ່ອຍຫາປານກາງ ແລະ ຕົກໜັກ, ພ້ອມມີລົມພັດແຮງຢູ່ບາງທ້ອງຖິ່ນໃນແຕ່ລະພາກ ໃນໄລຍະວັນທີ 28 ຫາ 30 ກັນຍາ 2025 ນີ້. ດັ່ງນັ້ນ, ຈຶ່ງຂໍແຈ້ງເຕືອນເຖິງປະຊາຊົນບັນດາເຜົ່າ, ອົງການປົກຄອງທ້ອງຖິ່ນ ແລະ ອົງການຈັດຕັ້ງທຸກພາກສ່ວນໃນແຕ່ລະພາກ, ລວມທັງນະຄອນຫຼວງວຽງຈັນ, ຈົ່ງມີສະຕິລະມັດລະວັງ ແລະ ກຽມພ້ອມຮັບມືຕໍ່ສະພາບຝົນຕົກໜັກຕິດຕໍ່ກັນຫຼາຍວັນ ທີ່ເຮັດໃຫ້ມີດິນເຈື່ອນ, ນ້ຳຖ້ວມຊຸ, ນ້ຳຖ້ວມຍື່ງ ແລະ ນ້ຳຖ້ວມອັ່ງໃນຕົວເມືອງ ແລະ ຂໍໃຫ້ຕິດຕາມຂ່າວພະຍາກອນອາກາດ ຈາກກົມອຸຕຸນິຍົມ ແລະ ອຸທົກກະສາດຢ່າງຕໍ່ເນື່ອງ. ຕໍ່ໄປ, ເຮົາມາຕິດຕາມສະພາບອາກາດໃນແຕ່ລະພາກ. ພາກເໜືອດ້ານຕາເວັນອອກ ຈະມີຝົນຕົກຟ້າຮ້ອງຟ້າເຫຼື້ອມໃນລະດັບຄ່ອຍຢູ່ທົ່ວໄປ ແລະ ຕົກປານກາງຢູ່ບາງທ້ອງຖິ່ນ, ພ້ອມມີລົມພັດແຮງເປັນບາງໂອກາດ. ເນື້ອທີ່ການປົກຫຸ້ມຂອງຝົນເທົ່າກັບ 55 ສ່ວນຮ້ອຍ, ອຸນຫະພູມແມ່ນລະຫວ່າງ 18 ຫາ 30 ອົງສາ. ພາກເໜືອດ້ານຕາເວັນຕົກ ອາກາດຮ້ອນ, ຈະມີຝົນຕົກຟ້າຮ້ອງຟ້າເຫຼື້ອມໃນລະດັບຄ່ອຍຫາປານກາງຢູ່ບາງທ້ອງຖິ່ນ, ເນື້ອທີ່ການປົກຫຸ້ມຂອງຝົນເທົ່າກັບ 55 ສ່ວນຮ້ອຍ, ອຸນຫະພູມແມ່ນລະຫວ່າງ 20 ຫາ 34 ອົງສາ. ທີ່ນະຄອນຫຼວງວຽງຈັນ ຈະມີຝົນຕົກຟ້າຮ້ອງຟ້າເຫຼື້ອມໃນລະດັບຄ່ອຍຢູ່ທົ່ວໄປ ແລະ ຕົກປານກາງຢູ່ບາງບໍລິເວນ, ເນື້ອທີ່ການປົກຫຸ້ມຂອງຝົນເທົ່າກັບ 60 ສ່ວນຮ້ອຍ, ອຸນຫະພູມແມ່ນລະຫວ່າງ 25 ຫາ 31 ອົງສາ. ພາກກາງ ຈະມີຝົນຕົກຟ້າຮ້ອງຟ້າເຫຼື້ອມໃນລະດັບຄ່ອຍຫາປານກາງ ແລະ ຕົກໜັກຢູ່ບາງທ້ອງຖິ່ນ, ພ້ອມມີລົມພັດແຮງເປັນບາງໂອກາດ, ເນື້ອທີ່ການປົກຫຸ້ມຂອງຝົນເທົ່າກັບ 65 ສ່ວນຮ້ອຍ, ອຸນຫະພູມແມ່ນລະຫວ່າງ 23 ຫາ 32 ອົງສາ. ສຳລັບແຂວງໄຊສົມບູນ ຈະມີຝົນຕົກຟ້າຮ້ອງຟ້າເຫຼື້ອມໃນລະດັບຄ່ອຍຫາປານກາງເປັນບາງໂອກາດ, ເນື້ອທີ່ການປົກຫຸ້ມຂອງຝົນເທົ່າກັບ 60 ສ່ວນຮ້ອຍ, ອຸນຫະພູມແມ່ນລະຫວ່າງ 20 ຫາ 31 ອົງສາ. ພາກໃຕ້ຈະມີຝົນຕົກຟ້າຮ້ອງຟ້າເຫຼື້ອມໃນລະດັບຄ່ອຍຫາປານກາງຢູ່ທົ່ວໄປ ແລະ ຕົກໜັກຫາຕົກໜັກຫຼາຍ, ພ້ອມມີລົມພັດແຮງຢູ່ບາງທ້ອງຖິ່ນ, ເນື້ອທີ່ການປົກຫຸ້ມຂອງຝົນເທົ່າກັບ 80 ສ່ວນຮ້ອຍ, ອຸນຫະພູມແມ່ນລະຫວ່າງ 18 ຫາ 30 ອົງສາ. ສຳລັບເຂດພູພຽງບໍລະເວນ ອາກາດເຢັນ, ຈະມີຝົນຕົກຟ້າຮ້ອງຟ້າເຫຼື້ອມໃນລະດັບຄ່ອຍຫາປານກາງ ແລະ ຕົກໜັກຫາຕົກໜັກຫຼາຍ, ພ້ອມມີລົມພັດແຮງເປັນບາງໂອກາດ, ເນື້ອທີ່ການປົກຫຸ້ມຂອງຝົນເທົ່າກັບ 80 ສ່ວນຮ້ອຍ, ອຸນຫະພູມແມ່ນລະຫວ່າງ 14 ຫາ 24 ອົງສາ. ທ່ານຜູ້ຊົມທີ່ເຄົາລົບ, ມາຮອດນີ້ ການລາຍງານຂ່າວພະຍາກອນອາກາດ ທີ່ຫ້ອງຂ່າວກົມອຸຕຸນິຍົມ ແລະ ອຸທົກກະສາດ ກໍໄດ້ໝົດເວລາລົງແລ້ວ. ທ່ານສາມາດຕິດຕາມຂ່າວເພີ່ມເຕີມໄດ້ທາງເຟສບຸກ ຫຼື ຢູທູບ ທີ່ຂຶ້ນຕາມໜ້າຈໍນີ້. ແລ້ວພົບກັນໃໝ່ໃນມື້ໜ້າ. ສະບາຍດີ.